ເດົາກໍໄດ້ເມື່ອກີ້ ມານຳມາແຫຼະ 2000 ມານຳ 2100 ມານຳມາ ຍືດເວເວລາກູມທາງລະຈາ. ນີ້ຄືເຈົ້າສາວທຸກຄົນເດ້ ທະດາວບໍ່? ປລືລະສັດ ປລືລະສັດ ວ້າວ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າຕອນນີ້ທຸກຄົນເອີຍນະ. ຕອນນີ້ເວລາ 8 ໂມງກັບ 30 ນາທີນະ. ຕອນນີ້ອ້າຍເຄເດີນທາງມາທີ່ໝູ່ບ້ານນີ້ຄືເກົ່າທຸກຄົນເອີຍນະ. ອ້າຍເຄກະກິນເຂົ້າກິນນ້ຳແລ້ວກໍຕ້ອງໄດ້ຍ່າງເອົານະທຸກຄົນ. ແຕ່ວ່າຕອນຍ່າງນະ ອ້າຍເຄຈະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ ເພາະວ່າໃນລະຫວ່າງທາງນະ ມັນຈະບໍ່ມີບັນຍາກາດອີ່ຫຍັງນະ ກໍເລີຍມາຈຸດນີ້ນະ. ມາຮອດຈຸດນີ້ຄືຈຸດສັນຍານອິນເຕີເນັດຂອງໝູ່ບ້ານເຂົາເຈົ້ານີ້ແຫຼະທຸກຄົນເອີຍນະ. ທາງພຸ້ນຄືສຽງເພງກຳລັງດັງຕຶງໆ ກະຖືວ່ານະ ວິດີໂອນີ້ກະອ້າຍເຄຈະໄດ້ພາທຸກຄົນໄປທ່ຽວຊົມບັນຍາກາດໃນງານແຕ່ງດອງ ຫຼືວ່າງານແຕ່ງງານໃນໝູ່ບ້ານນັ້ນແຫຼະທຸກຄົນເອີຍນະ. ມື້ນີ້ກັບມື້ອື່ນທຸກຄົນນະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍທຸກຄົນເອີຍ ເພາະວ່າມື້ນີ້ເປັນມື້ໄທເຂີຍມານະ ເຂົາເຈົ້າກະກຳລັງນັ່ງຖ້າກິນເຂົ້າກິນນ້ຳ ຮັບປະທານອາຫານຕອນເຊົ້າວ່າຊັ້ນຊະທຸກຄົນເອີຍນະ. ເພາະວ່າເຂົາເຈົ້າຈະຮັບເຊີນແຂກມາຍ່າຮອດພໍ່ແມ່ພີ່ນ້ອງເຂົາເຈົ້າເຊີນມາແລ້ວ. ຕອນນີ້ເຂົາເຈົ້າກໍນັ່ງກິນເຂົ້າ ແຕ່ວ່າສຽງເພງຫຼາຍຢູ່ທຸກຄົນນະ. ອ້າຍເຄກໍຍັງບໍ່ໄດ້ໄປຈຸດນັ້ນນະ. ຕອນນີ້ກໍນັ່ງພັກຜ່ອນຢູ່ຈຸດນີ້ກ່ອນທຸກຄົນເອີຍນະ. ບ່ອນນີ້ເປັນບ່ອນສັນຍານອິນເຕີເນັດຂອງເຂົາເຈົ້ານະທຸກຄົນ. ເຂົາເຈົ້ານັ່ງແຖວນີ້ແປນເບິດເລີຍນະ. ມັນເປັນຈຸດຮົ່ມກົກໝາກມ່ວງ ໝາກມ່ວງປ່ານີ້ແຫຼະ ໝາກມ່ວງໂຕນີ້ ນີ້ກຳລັງເປັນໝາກເລີຍ. ຕູ້ເຂົາເຈົ້າເອົາມາແຕ່ເຊົ້າເລີຍເດ້ ເຄື່ອງສຽງນະ ກຳລັງດັງແຮງເລີຍ ເຄື່ອງສຽງຕອນນີ້ເຂົາເປີດຄັກເລີຍທຸກຄົນນະ. ທຸກຄົນເອີຍ ໃນທີ່ສຸດອ້າຍເຄຈະຍ່າງຜ່ານໄປຈາກຈຸດນັ້ນເມື່ອກີ້ນະທຸກຄົນເອີຍ. ຕອນນີ້ມາທີ່ເຮືອນທີ່ມີງານດອງກໍຄືຢູ່ພຸ້ນນັ້ນແຫຼະທຸກຄົນເອີຍ. ຕອນນີ້ເຂົາກຳລັງນັ່ງໂຕະເຕັນກິນເຂົ້າກິນນ້ຳແລ້ວທຸກຄົນ. ອ້າຍເຄຈະບໍ່ກ້າເຂົ້າໃກ້ນະ ເພາະວ່າສຽງເພງເຂົາເຈົ້າດັງແຮງເລີຍຕອນນີ້. ຄົນກໍອາດຈະຫຼາຍທຸກຄົນເອີຍ ຜູ້ສາວກໍມີນະ. ໂອ້ ແຕ່ວ່າວິດີໂອອ້າຍເຄອາດຈະຊູມບໍ່ໄດ້ທຸກຄົນ ມັນບໍ່ຄ່ອຍແຈ້ງປານໃດນະ. ວ້າວ ຕູ້ຄົນບ້ານປາກເຊນີ້ໂລດ ເພາະວ່າຕູ້ເຂົາເຈົ້າດັງແຮງເດ້ທຸກຄົນ. ແຕ່ອ້າຍເຄຢາກຮູ້ວ່າໃຜເປັນເຈົ້າສາວນະທຸກຄົນ ແຕ່ວ່າຊ່ວງນີ້ນະເຂົ້າບໍ່ໄດ້ ເພງຫຼາຍທຸກຄົນເອີຍ. ຜ່ານໄປຫຼາຍນາທີ ຕອນນີ້ອ້າຍເຄມາຢູ່ທີ່ທ່ານ້ຳນະ ມາເຂົ້າໄປຊື້ກະແລັມຢູ່ຮ້ານຫວຽດ ຮ້ານ ເດີຈິກະແລັມບໍ່? ເຈິງ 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 ມາ ມາ ມາ. ໂອ້ຍ ຊື້ກະແລັມຊ່ອຍຜູ້ສາວກ່ອນ ບໍ່? ເອົາເງຍຕາເຖາະ ຈິກະແລັມ ເດົາກະແລັມກີ້. ໂອ້ຍ ຄົນເບິ່ງຫຼາຍເດ້ໃນຕິກຕັອກ ນີ້ແຫຼະ ໄປ ມານຳມາແຫຼະ 2000 ມານຳ 2100 ມານຳມາ ມານ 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 ຊື້ຊ່ອຍ ໃຈ ເປີດໝວກແດ່ ຕາເລີຍເນາະ ຕາເລີຍແຫຼະ ກໍຕ້ອງໄດ້ເຈະຢອກກະແລັມເມື່ອກີ້ ເຕະຕະເຈົ້າກໍມາ ສູນ ບໍ່ບາລະຖອຍ ເອົາ ບໍ່ໄປລະຖອຍ ເຮັດໃຈຈ້ວຍ ເອົາ ບໍ່ໄປ ບໍ່ໄປ ມານຳ ມານຳ ເອີຍ ເອົາ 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 ຊື້ຊ່ອຍນ້ອງສາວເພິ່ນມາຂາຍກະແລັມ ໄປ ໄປ ໄປ. ດຽວອ້າຍເຄຈະບໍ່ໄດ້ເຂົ້າໄປພຸ້ນທຸກຄົນ ເພາະວ່າສຽງເພງຫຼາຍ ສຽງຕູ້ຫຼາຍ ແລະອີກຢ່າງອ້າຍເຄກໍຈະເປັນຄົນບໍ່ມັກສຽງເພງນະ. ສາມອັນ ເຈົ້າອັນໜຶ່ງ. ນີ້ຄືຫົວໜ້າ ຫົວໜ້າມາຈາກ ສສ ຫວຽດນາມ ມາຢູ່ນີ້ກໍປະມານ 10 ປີແລ້ວເດ້ ບັດນີ້ຮູ້ພາສາລາວໝົດ. ງາມເນາະ ກະແລັມອາຍແຊບ. ຜ່ານໄປຫຼາຍນາທີນະທຸກຄົນ ຕອນນີ້ອ້າຍເຄໄດ້ເຂົ້າມາຈຸດມີງານແຕ່ງນະທຸກຄົນເອີຍ. ຕອນນີ້ເຂົາເຈົ້າໄດ້ປິດເພງນະ ປິດເພງ ປິດເຄື່ອງສຽງ. ຕອນນີ້ອ້າຍເຄຈະໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າກຳລັງກິນເຂົ້າກິນນ້ຳນະ ຕອນນີ້ທຸກຄົນ. ເຂົາເຈົ້າກຳລັງກິນເຂົ້າກິນນ້ຳ ຖ້າໄທເຂີຍມາທຸກຄົນ. ຕອນນີ້ກໍ 10 ໂມງ ໄທເຂີຍຍັງບໍ່ທັນໄດ້ມາທຸກຄົນເອີຍ. ແລະ ສິ່ງທີ່ຂາດບໍ່ໄດ້ກໍຄືເຂົາເຈົ້າໄດ້ຫຼິ້ນໝາກກະລັອກນີ້ແຫຼະທຸກຄົນ. ເງິນເຂົາເຈົ້າຫຼາຍເດ້. ນະ ຜູ້ບ່າວ. ເຂົາເຈົ້າກຳລັງຫາເພງ ປ່ຽນເພງນະທຸກຄົນ. ອ້າຍເຄຢູ່ຈຸດນີ້ແຫຼະ. ວ້າວ ຜູ້ສາວຂາຍກະແລັມ. ຜ່ານໄປຫຼາຍນາທີທຸກຄົນເອີຍ, ຕອນນີ້ອ້າຍເຄມາຢູ່ຈຸດນີ້ນະທຸກຄົນ, ມາຢູ່ເບື້ອງນີ້ນະ, ເພາະວ່າເມື່ອກີ້ນະອ້າຍເຄຢູ່ເບື້ອງນັ້ນ ເພາະວ່າສຽງເພງ. ຕອນນີ້ເຂົາເຈົ້າໄດ້ປິດສຽງເພງ, ໃນທີ່ສຸດໄທເຄີຍກໍຈະມາແລ້ວເດ້ທຸກຄົນ. ໄທເຄີຍມາເຂົາເຈົ້າຈະປິດເພງ, ຈະເວົ້ານັ້ນນີ້ນະ, ຈະເວົ້າແບບອັນຮີດຄອງຍັງບໍ່ທັນແລ້ວ, ການຖອກເງິນຖອກຄຳຢູ່ເທິງເຮືອນນັ້ນແຫຼະທຸກຄົນເອີຍ. ອ້າຍເຄກະບໍ່ໄດ້ຂຶ້ນຖ່າຍໃຫ້ທຸກຄົນໄດ້ເບິ່ງດອກ, ມີແຕ່ໃຫ້ທຸກຄົນໄດ້ເບິ່ງເຂົາເຈົ້າກິນເຂົ້າກິນນ້ຳຢູ່ຈຸດນີ້ນະທຸກຄົນ, ຢູ່ໃນໂຕະໃນເຕັນທຸກຄົນເອີຍ. ວິຖີຊີວິດງານແຕ່ງນະ, ແຕ່ວ່າເຈົ້າສາວນາງຈັກຄົນຜູ້ໃດນະ, ອ້າຍເຄກະບໍ່ເຄີຍເຫັນນ້ອງເພິ່ນນະ, ເພາະວ່ານ້ອງເພິ່ນນະໄປວຽກຕະຫຼອດ, ກໍເລີຍບໍ່ຄ່ອຍໄດ້ເຫັນນ້ອງເພິ່ນ. ບັນຍາກາດງານ. ຂາຍຂອງ ຂາຍໝ້ຽງ. ໂອ້ ໝ້ຽງກະຫົງຄົບມານີ້. ອອງຕະປັນ ແມ່ຄ້າ. ອັນນີ້ຄືນ້ຳ ທຸກຄົນເອີຍ, ຫຼາຍກະພຸ້ຍ ເຂົາເຈົ້າຕັກນ້ຳເຊນີ້ແຫຼະ. ເຈົ້າຕັກເອົານ້ຳເຊນ້ຳຫຍັງນະ. ໂບລຈະບໍ່ ງວຍບໍ່? ຜູ້ສາວທຸກຄົນ ຖາມເຂົາເຈົ້າວ່າເມົາບໍ່? ໂບລບໍ່? ໂບລບໍ່? ຕະໂບເລີຍ. ໂອ້ຍ ທຸກຄົນເອີຍ, ເຂົາເຈົ້າປິດເພງຕອນນີ້. ນີ້ແຫຼະທຸກຄົນ ໃນວິຖີຊີວິດງານແຕ່ງງານ ຫຼືວ່າງານແຕ່ງດອງນະທຸກຄົນ. ແບບນີ້ແຫຼະ ເຂົາເຈົ້າຕົ້ມນ້ຳໄດ້ນີ້. ໂອ້ ກຸຕິກະເລຍມາເອີຍ. ຂອບໃຈ ກຸຕິກະເລຍລຶ ກຸຕິກະເລຍລຶ. ເຮົາກໍໝູຕະກູລຸງຍາວ ເອົາຕົວນີ້ປາກີຕໍ່ແມ່ນ ກຸຕິກະເລຍລະມາເອີຍ. ຈາດເຮົາອະນົວຕໍ່. ທຸກຄົນເອີຍ ຜ່ານໄປຫຼາຍນາທີ ອີກ 2 ນາທີນະທຸກຄົນ ເພາະວ່າເມື່ອກີ້ນະ ມີນ້ອງໆມາຍິນເບຍ ເພາະວ່າເຫັນອ້າຍເຄຢືນຢູ່ນີ້ ແລ້ວເຂົາເຈົ້າມາຍິນເບຍໃຫ້ຈອກໜຶ່ງ ແຕ່ວ່າອ້າຍເຄນະວິນຫົວກໍເລີຍ ເຈີ ສະເວັດເປົ່າລະຍາວເອີຍ. ອ້າຍເຄກໍເລີຍບໍ່ກິນເບຍ ເພາະວ່າອ້າຍເຄຈະວິນຫົວໜ້ອຍໜຶ່ງ ກໍຍັງບໍ່ໄດ້ຫາຍນະ ເພາະວ່າໄປນີ້ກໍກິນຢາຕະຫຼອດ ກິນຢາຕາມໝໍສັ່ງ ກໍເລີຍບໍ່ໄດ້ກິນເບຍກິນຫຍັງທຸກຄົນເອີຍ. ຕອນນີ້ໄດ້ໃຫ້ທຸກຄົນໄດ້ເບິ່ງຜູ້ສາວນັ່ງກິນເບຍຢູ່ຈຸດນີ້ທຸກຄົນເອີຍ. ໂອ້ຍ ນີ້ແຫຼະ ນ້ອງຄົນນີ້ແຫຼະ ຜູ້ ນ້ອງໂຕໜຶ່ງເສື້ອສີຂາວໆນີ້ ຍິນເບຍໃຫ້ອ້າຍເຄກິນເມື່ອກີ້ ແຕ່ວ່າອ້າຍເຄກະບໍ່ຄ່ອຍກິນເບຍປານໃດນະທຸກຄົນ. ຜູ້ສາວກໍມີແຕ່ຜູ້ງາມໆ ສາວຫວານນີ້ທຸກຄົນ. ເອີ ເດີເດ້. ໂອ້ ເຫງົາທຸກຄົນ. ວ້າວ ຜູ້ຄົນຫຼາຍເດ້ທຸກຄົນເອີຍ ທັງໝູ່ບ້ານເລີຍ. ເອີຍ ທຸກຄົນເອີຍ ນີ້ແຫຼະ ຖ້າວ່າອ້າຍເຄ ມາເບິ່ງຈຸດນີ້ທຸກຄົນ ຖ້າວ່າອ້າຍເຄກິນເບຍກໍຄືຊິຄັກນະທຸກຄົນ ເພາະ ພາະວ່າມີຜູ້ສາວຫຼາຍ. ອັນນີ້ຄືບ່ອນເຂົາເຈົ້າເຮັດຢູ່ຄົວກິນ. ເຈີ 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 ເຈີ. ເຈີເລີຍຈ້າ ເຈີນາແອນເຕຈ້າ ເຄຣາະນາແອນເຕຈ້າ. ປະຊາເຈີ ຈ້າເຈີກີ ມີຫຍັງແນ່ຈ້າ. ເອົາ ອາຍເພິ່ນ. ອັນນີ້ຄືບ່ອນເຂົາເຈົ້າເຮັດຢູ່ຄົວກິນ ແລ້ວເຂົາເຈົ້າຈະອ້ອມດ້ວຍຜ້າບັດນະ. ນີ້ແຫຼະທຸກຄົນເອີຍ ເຂົາຈະບໍ່ໄດ້ເຮັດກິນຢູ່ເທິງເຮືອນນະ ຢູ່ເທິງເຮືອນມັນຈະຊົນລະວົນໜ້ອຍໜຶ່ງ ເຂົາເຈົ້າກໍເລີຍມາເຮັດຢູ່ເຮັດກິນຢູ່ນີ້ແຫຼະ. ເຍະບໍ່ບາເລີຍ ຢາກຈີຕະແກງບາຍ ນົມມະນຳ. ໂອ້ ກຣະຈາ ກຣະຈາກີນີ້ ຈາກຣະ ເອົາ ອ້າຍເພິ່ນໄດ້ພັກນັ່ງ ແລະ ພັກກະດູກກັນແລ້ວນະ. ຕອນນີ້ກໍຈະໄດ້ຮ້ອງເພິ່ນທີ່ມາຄົວກິນນັ້ນແຫຼະ ແຕ່ງຢູ່ຄົວກິນໃຫ້ໄທເຂີຍໄດ້ບັດນີ້ທຸກຄົນເອີຍ ເພາະວ່າເຂີຍກໍມາແລ້ວນະ. ນີ້ຈຸອັນແມ່ຄົວເຂົາເຈົ້າວ່າ ເຂົາວ່າຈຸອັນແມ່ຄົວເຂົາເຈົ້າຄົວ ເຂົາເຈົ້າປີ້ງອີ່ຫຍັງຕ່າງໆນັ້ນແຫຼະ ກິນຂອງສຸກນະ ບໍ່ໄດ້ກິນຂອງດິບ. ເຂີຍກໍຢູ່ບ້ານໃກ້ເດ້ທຸກຄົນເອີຍ ແຕ່ວ່າເມືອງດຽວນະທຸກຄົນ. ໂອ້ ອັນນີ້ນະຄຸ້ມເດ້ ຄຸ້ມຫ້ອງນ້ຳນະ ຄຸ້ມວິດເດ້ ເຂົາເຈົ້າຂຸດແລ້ວເຂົາເຈົ້າມາກອງໄມ້ປະໄວ້ຢູ່ບ່ອນນີ້. ອີກຕອນທ່ຽງກໍຈະແມ່ນງົວໂຕນີ້ເຂົາເຈົ້າຊິຂ້ານະ. ອັນນີ້ແມ່ນອາຫານໄທເຂີຍ ງົວໄທເຂີຍຖືມາເດ້ ຖືມາແຕ່ໄທເຂີຍພຸ້ນທຸກຄົນ. ຮະ ຍັງຢູ່ໝ່ອງເກົ່າຈຸດນີ້ແຫຼະ ມາເບິ່ງອັນເອື້ອຍໆ ອ້າຍໆ ກຳລັງເຮັດຢູ່ຄົວກິນ ວິຖີຊີວິດໃນງານແຕ່ງນີ້ແຫຼະທຸກຄົນເອີຍ. ໂອເຄ ຈະໃຫ້ທຸກຄົນໄດ້ເບິ່ງຍາວໆດອກ ຫຼາຍມຸມຫຼາຍບ່ອນນະ. ກະແລງ ເອີຍ ເນາະ ຈ່າໃຫ້ ອັນນີ້ໄດ້ແອມ ເຮົາໄປກິນແອມເດ້ ເພຍ ເພຍ ເພຍ. ເພງກໍງຽບ ເພາະວ່າເຂົາເຈົ້າຈະເວົ້າພື້ນຮີດຄອງນະ ຮີດຄອງນະ ຖອກເງິນຖອກຄຳຫັ້ນແຫຼະ ທຸກຄົນເອີຍ. ອາຫານເວຍມາແລ້ວຕະ ຕັ້ງອັນນີ້ພຽບ. ຈະແອມມາຈາກຕັງໂຕະ ຈະແອມ. ໂອ້ ອຸ້ຍ ຜ່ານໄປຫຼາຍນາທີ ຕອນນີ້ເຂົາເຈົ້າໄດ້ເປີດເພງນະທຸກຄົນ. ໂອເຄ ຈະໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າເປີດ ຜູ້ສາວຟ້ອນ ຕັ້ງຫວາຍທຸກຄົນເອີຍ. ເຂົາເຈົ້າບໍ່ໄດ້ເມົາ ແຕ່ເຂົາເຈົ້າຢາກຟ້ອນຊື່ໆໄດ໋ນີ້. ວ້າວ ຟືນໄຟເຂົາເຈົ້າຫຼາຍເດ້. ຍັງອີກໂຕໜຶ່ງງົວນະທຸກຄົນ ເຂົາເຈົ້າຊິຂ້າງົວຍັງໂຕໜຶ່ງ. ເຂົາເຈົ້າປິດເພງ. ເມື່ອກີ້ອ້າຍເຄໄດ້ໃຫ້ທຸກຄົນໄດ້ເບິ່ງຜູ້ສາວຟ້ອນນະ ຟ້ອນຍາມກາງເວັນ ໂຄດ ໂຄດຄັກເດ້ທຸກຄົນ. ງານແຕ່ງໃນຊົນເຜົ່າບຣູນີ້ແຫຼະ ກະມັນຈະຄ້າຍໆຄືກັນເດ້ທຸກຄົນນະ ຄ້າຍໆເລີຍ. ເຈົ້າມາກິນເຂົ້າຢູ່ນີ້ນະ ເພາະວ່າເຂົາເຈົ້ານະ ກິນຢູ່ພຸ້ນນະ ເຂົາເຈົ້າວ່າບໍ່ຄັກປານໃດ ຄົນຫຼາຍຊົນລະວົນ ເຂົາເຈົ້າກໍເລີຍມາກິນຢູ່ນີ້. ນີ້ນະ ນີ້ນະ ຊົນລະວົນກັບສີຄົວຫຼາຍໝໍ້ ໜຶ່ງ ສອງນະ ສາມໝໍ້ໂຕນີ້. ປິດເພງແລ້ວຜູ້ສາວບໍ່ໄດ້ຟ້ອນນະທຸກຄົນ ຖ້າວ່າເປີດເພງຜູ້ສາວນະ ຢຽບໂລດທຸກຄົນເລີຍ. ມັກ ພຸ້ນເຈົ້າສາວເດ້ຫັ້ນ ວ້າວ ເຈົ້າສາວເດ້ຫັ້ນ ເຂົ້າເທິງເຮືອນແລ້ວເຈົ້າສາວທຸກຄົນນະ. ກຳລັງປີ້ງ ປີ້ງອາຫານ ປີ້ງຊີ້ນ ປີ້ງຫຍັງຕ່າງໆນີ້ແຫຼະ. ໂອ້ ລົດດຳ ເປັນໄງ ເມົາບໍ່? ຈວດຢາໂລດບາດນີ້ເອີຍ. ເປັນໃດ? ໄປຫາຜູ້ສາວ ໄປຫາຜູ້ສາວນີ້ເຮີ້ຍ ແລ້ວເພິ່ນສ່ອງວ່າ ໂອ້ຍ ຂໍເງິນສອງ ໄປຫາຜູ້ສາວໄປ. ໃຜເຄີຍມາແລ້ວເຂົາເຈົ້າຈະຢູ່ໂຕະເຕັນບ່ອນນີ້ທຸກຄົນ. ອັນນີ້ຄືທາງຝັ່ງໄທເຄີຍນະ. ໂອ້ຍ ເປັນ 2 ຊົ່ວໂມງເຂົາເຈົ້າຂີ່ລົດລົງມາພີ້ນະທຸກຄົນ. ນີ້ແມ່ນທາງໄທເຄີຍ ສ່ວນທາງນີ້ແມ່ນ ໂອ້ ເຂົາເຈົ້າເອົາມາອີກເດ້. ພຸ້ນ ຢູ່ພຸ້ນນະ ເບຍຫຼາຍລັງຢູ່ທຸກຄົນເດ້. ເຂົາເຈົ້າໄປເອົາເບຍເມື່ອກີ້. ຂາຍຕຳບັກຫຸ່ງ ຂາຍຈາວ. ຜ່ານໄປອີກ 2-3 ນາທີທຸກຄົນ ຕອນນີ້ອ້າຍເຄກໍຍັງຢູ່ຈຸດນີ້. ສອງຄົນນະ ເດີ. ໂອ້ ຜູ້ສາວ ເອົາ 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 ຜູ້ສາວແລ່ນໜີກ້ອງທຸກຄົນ. ຕອນນີ້ເຂົາເຈົ້າຊິຂ້າໄກ່ຂ້າໝູນະ. ອັນນີ້ຄືຂາດບໍ່ໄດ້ເດ້ກັບງານແຕ່ງ ມັນຕ້ອງມີອັນນີ້. ເອີຍ ນະ ອ້າຍເຄກໍຍັງຢູ່ໂຊນລະວົນຈຸດນີ້ແຫຼະທຸກຄົນ. ໂອ້ ຜູ້ບ່າວຈະໂດຍ ຜູ້ບ່າວກິນເຂົ້າ. ວ້າວ ຕະບົນກຸໂມດບໍ່ ຈາລຶງບໍ່? ເຮັດນະຕະ ໂອ້ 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 ທຸກຄົນເອີຍ ກິນເໝືອນຄົນປ່າ. ໂອ້ ໂຕ ອະຍະເລີຍ. ຜູ້ບ່າວ ຈ້າ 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 ມາເດີ ກິນເຂົ້າກິນນ້ຳເດີ ກິນງົວເດີ ມາຈາກງານດອງເດີ ມື້ນີ້ເດີ ໂຄສະນາ ງວຍດອກ. ຫຼັງຈາກທີ່ເຂົາເຈົ້າປະສົມຜັກ ປະສົມອັນເຂົ້າຂົ້ວອີ່ຫຍັງຕ່າງໆ ເພາະວ່າເຂົາເຈົ້າຊິກິນເລືອດມັນທຸກຄົນ. ຕອນນີ້ເຂົາເຈົ້າຊິປາດຄໍໝູຄໍໄກ່. ການຂ້າໝູຂ້າໄກ່ນີ້ຄືຮີດເດ້ທຸກຄົນ ມັນຕ້ອງຈຳເປັນຕ້ອງມີເດ້ ຂາດບໍ່ໄດ້ເລີຍໂຕນີ້ນະ. ຖ້າວ່າມີງານແຕ່ງກໍຕ້ອງມີການຂ້າໝູຂ້າໄກ່ ຂ້າງົວຂ້າຄວາຍເນາະທຸກຄົນ. ແຕ່ວ່າຕອນນີ້ເຂົາເຈົ້າຊິປາດຄໍໝູ ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະທຸກຄົນເອີຍ. ຮຽບບໍ່ ມະນະໄມບໍ່? ໝູສອງໂຕ. ກະບັດແບະເລີ. ຫຼັງຈາກທີ່ເຂົາເຈົ້າຟ້ອນເຕັ້ນກິນເຫຼົ້າກິນເບຍ ຕອນນີ້ເຂົາເຈົ້າມາພັກຜ່ອນນະ ພັກຜ່ອນແລ້ວເຂົາເຈົ້າກິນເຂົ້າ ກິນເຂົ້າກິນນ້ຳທຸກຄົນເອີຍ. ວ້າວ ທາງນີ້ກໍແມ່ນນະ. ໂອ້ ອັນນັ້ນຄືເຂົາເຈົ້າຈະໄປໃຫ້ໄທເຂີຍເດ້ ອາຫານເຂົາເຈົ້າໄປໃຫ້ໄທເຂີຍ ຂາດບໍ່ໄດ້ເລີຍຕົວນັ້ນ. ທຸກຄົນ ກະມົດຕະມອຍ ກະມົດຕະມອຍຈະໂດຍບໍ່? ແຕ່ອົງຈະໂດຍ. ຕຶງມາກ ແອມບໍ່? ແອມບໍ່ຈະໂດຍ? ເຮຍຈາເຊື່ອໂດຍບໍ່? ຈາເຊື່ອ. ໂອ້ ໝວກເກາະຂະໜາດເລີຍ. ຍືດເວຍ ເວລາກູມທາງລະຈາ. ວ້າວ ເນຍຈະໂດຍເລີຍ. ເຈົ້າສາວເດ້ນີ້. ວ້າວ ນີ້ຄືເຈົ້າສາວທຸກຄົນເດ້. ເອົາອັນນັ້ນກ່ອນ ເພິ່ນມາບອກໝູ່ບອກຄູ່ແຖວນີ້ແຫຼະ. ເດີຍທຸກຄົນ ໂອເຄ ເດີຍຕະເດີ ໂອເຄ ແອລຽບ. ໂອ້ຍ ທຸກຄົນ ເຂົາເຈົ້າຂົ້ວອາຫານນະ ຍະຕະວົນຈາກເຫຼົ້າບໍ່? ຮະ? ທະເວທະດາວບໍ່? ປລືລະສັດ ປລືລະສັດ. ວ້າວ ປຣາຈະກຸສັດ ທະດາວເກະລະສັດ. ຜູ້ສາວຂົ້ວອາຫານ ເຂົາເຈົ້າບໍ່ກິນດິບ ເຂົາເຈົ້າຕ້ອງກິນສຸກທຸກຄົນ. ໂອ້ ນ້ອງສາວເພິ່ນບອກຜູກແຂນນະ ຍາມກາງຄືນ. ນ້ອງເພິ່ນວ່າຍາມກາງຄືນກໍໄດ້ຜູກແຂນ ແຕ່ວ່າຍາມກາງເວັນມື້ອື່ນກໍຈະໄດ້ຜູກແຂນຕອນເຊົ້າເນາະທຸກຄົນ. ແຕ່ວ່າຊ່ວງກາງຄືນວິດີໂອອ້າຍເຄອາດຈະບໍ່ແຈ້ງ ອ້າຍເຄຈະບໍ່ໄດ້ໄປຖ່າຍໃຫ້ທຸກຄົນໄດ້ເບິ່ງນະ ມີແຕ່ຖ່າຍໃຫ້ທຸກຄົນໄດ້ເບິ່ງໃນຊ່ວງກາງເວັນນີ້ແຫຼະທຸກຄົນນະ. ຍັງຢູ່ມຸມນີ້ທຸກຄົນເອີຍ ຊົນລະວົນຢູ່ມຸມນີ້ແຫຼະ. ເຂົາເຈົ້າໄປຢູ່ບ່ອນເຂົາເຈົ້າຂ້າໝູຂ້າໄກ່. ໃນທີ່ສຸດ ອາລິລາວກໍເຈັດ ເຈົ້າສາວເພິ່ນພາໝູ່ຄູ່ມາກິນເຂົ້າຢູ່ນີ້ທຸກຄົນເອີຍ. ອັນນີ້ຄືໝູ່ຄູ່ສະໜິດຂອງເພິ່ນແຕ່ໝູ່ບ້ານແກ້ງຫຼວງນະ. ນ້ອງຄົນນີ້ມາແຕ່ໝູ່ບ້ານແກ້ງຫຼວງທຸກຄົນ ເມືອງເຊໂປນຄືກັນຫັ້ນແຫຼະ. ເຂົາເຈົ້າຊິກິນເຂົ້າຢູ່ນີ້ບາງທີກະນະ ຜູ້ເຂົາເຈົ້າໄປພຸ້ນ. ຜູ້ສາວເຂົາເຈົ້າສ່ວນຫຼາຍເຂົາເຈົ້າຈະບໍ່ ໂອ້ ຫຼານສາວອ້າຍເຄ. ຜູ້ສາວສ່ວນຫຼາຍເຂົາເຈົ້າອາຍກ້ອງນະທຸກຄົນ ບໍ່ຄ່ອຍຢາກເບິ່ງກ້ອງປານໃດ. ປຶກມາເລະແຕ່ກລັວເລີ. ເຮັດປ່ວຍຖ່າຍມັນແຊມເມຍເລີ. ດຽວໄປ ແລ້ວກໍເດີ ວິຍາເດີ ໄປກະດອກ ໄມເຈົ້າແມງຜາຍຕະປຸງປະທາງເຮ. ເຂົາເຈົ້າກຳລັງປຸງແຕ່ງເລືອດ ຈຸນີ້ເຂົາເຈົ້າຈະກິນເລືອດ ກິນເລືອດກາມ. ເຈົ້າ ຂາໝູຮຽບຮ້ອຍນະ ຂາໄກ່ຮຽບຮ້ອຍ. ຕອນນີ້ຍັງຢູ່ໃນຂັ້ນຕອນລວກ. ໂອ້ ຫົວໜ້າໃຫຍ່ ອ້າຍໃຫຍ່ເຮົາ ກຳໄລບໍ່? ກຳໄລໜ້ອຍໜຶ່ງ. ອໍ ແນ່ ຍັງອີກ 1 ຊົ່ວໂມງນະ ເຂົາເຈົ້າຈະມາທຳພິທີການຂ້າງົວນີ້ແຫຼະທຸກຄົນເອີຍ. ຍັງອີກ 1 ຊົ່ວໂມງ. ຕອນນີ້ເຂົາເຈົ້າຂ້າໝູຂ້າໄກ່ ອັນນັ້ນນະ ຖືວ່າເຂົາເຈົ້າຈະຈ້ຳຜີທຸກຄົນ. ສຳລັບໝູໄກ່ ອັນນີ້ນະ ງົວນີ້ເຂົາເຈົ້າເອີ້ນວ່າກິນດອງ ງົວຕົວນີ້ເຂົາເຈົ້າຈະກິນດອງ. ນັ້ນແຫຼະ ໄປເບິ່ງຜູ້ສາວກິນເຂົ້າ. ອັນນີ້ ໄປຍິງມາແຊມເຍົາຈາໂດຍ ວ້າຍ ທຸກຄົນເອີຍ. ເອົາ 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 ເອົາ. ໂອ້ ເອິກບໍ່ ເອິກບໍ່ ບໍ່ບຸຍເດີ ເຊື່ອມັນຢູ່. ວ້າວ ຈາເລີຍ ວ້າວ ຈາໂດຍເຢີ ກິນເຂົ້າເດີ ເພິ່ນວ່າ. ວ້າວ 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 ກິນຕະກະໂມນຈາໂດຍເນາະ. ທຸກຄົນເອີຍ ຜູ້ສາວບໍ່ໄດ້ກິນດິບ ກະໂມນຕຸນຈາກລາວ ຖືວ່າຄັກຢູ່ແລ້ວ. ຕະກີ້ ຄືແຊະແຕ່ລະຍີເຈີໄດ້ໜວດເດ້ ໄປແຊະຖ່າຍມາແຊມເມຍເດີ. ຢ່າໄປ ຖ່າຍເລີຍ ຖ່າຍເລີຍ. ແຊະຕົວຍາວ ເລີຍນີ້ໄດ້ກູດອກເດັກ. ທຸກຄົນເອີຍ ຂາເລະກະໄລໂກເລເບຍຕາເດ້. ອາຍະເລີຍທຸກຄົນເອີຍ ຜູ້ສາວກິນເຂົ້ານະ. ເອົາ ນີ້ແຫຼະວິຖີຊີວິດຢູ່ໃນງານແຕ່ງທຸກຄົນເອີຍ ນີ້ແຫຼະ. ໄປ ໄປ ໄປ. ຕອນນີ້ກໍຢູ່ຂັ້ນຕອນເຂົາເຈົ້າຈະເຮັດໝູເຮັດໄກ່ນະ ລົກຄົນລົກຫຍັງ. ຕອນນີ້ເຂົາເຈົ້າຊິໄປລ້າງໝູຢູ່ນ້ຳເຊເດ້ ເຂົາເຈົ້າຫ້າມ. ໄປບາດນີ້ ອ້າຍເຄກໍນັ່ງຢູ່ຕາລ່າງເຮືອນເຂົາເຈົ້ານະທຸກຄົນ. ຕອນນີ້ເຂົາເຈົ້າເອົາໄປກົບອ້າຍເຄນະ ອ້າຍເຄກໍມາຢູ່ຕາລ່າງເຮືອນ ເພາະວ່າແດດແຮງຕອນນີ້ທຸກຄົນ. ເດັກນ້ອຍກໍຈະເຮັດໄກ່ນະ ເຮັດໄກ່ເປັນ ລົກຄົນໄກ່ຫັ້ນແຫຼະທຸກຄົນ. ສ່ວນປາດໄກ່ຈະແມ່ນຜູ້ໃຫຍ່ ເດັກນ້ອຍຈະເຮັດບໍ່ໄດ້. ອີກຍັງ 30 ນາທີ ຫຼືວ່າຊົ່ວໂມງໜຶ່ງ ເຂົາເຈົ້າຈະຂ້າງົວອີກທຸກຄົນເອີຍນະ. ຜູ້ສາວຈະນັ່ງພັກຜ່ອນຢູ່ນັ້ນແຫຼະ. ໂອ້ ສ່ວນຫຼາຍເຂົາເຈົ້າໃສ່ໝວກ ຜູ້ສາວ. Hello, kumor temoy lah. Kumor temoy, kumor temoy. Tuku penai lah. Teh, teh, pun ro. Mung kumor temoy lah. Kumor te chot put. ຜູ້ສາວມາແຕ່ບ້ານແກງຫຼວງ ແກງຫຼວງເມືອງເຊໂປນແຫຼະທຸກຄົນ.